ຄຳນີ້ຄວາມໝາຍວ່າອາໄລ ຈ້າງເຄິ່ງຄ້າ ຂາຍເບຍ. ອ່ານແລ້ວຕີຄວາມໝາຍໄມ່ຖືກ. ທິບຂໍອະນຸຍາດຕອບຄອມເມັນນີ້ເນາະ. ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບແຊນແນວເດີພີ່ນ້ອງ. ສະບາຍດີ ຕອນນີ້ໜ້າຈະປະມານບ່າຍໂມງເຄິ່ງພີ່ນ້ອງ. ທິບຫາກະອາບນ້ຳ ກຳລັງຊິກິນເຂົ້າເຊົ້າເດ້ນີ້ພີ່ນ້ອງ. ຊ່ວງນີ້ແບບວ່າໜ້າຢາກແບບວ່າເປັນເພຍໆ ຍ້ອນວ່ານີ້ແຫຼະ ບາງທີກໍກິນເຂົ້າບໍ່ຕົງເວລາພີ່ນ້ອງ. ມື້ນີ້ຕື່ນ 8 ໂມງ ນອນຕີ 2 ຕີ 3 ເດ້ ຕື່ນ 8 ໂມງເຊົ້າ ແຕ່ວ່າບໍ່ໄດ້ລຸກ ກໍເຮັດວຽກ ແຕ່ວ່າເຮັດວຽກຢູ່ໃນບ່ອນນອນຫັ້ນນະພີ່ນ້ອງ. ແລ້ວກໍບໍ່ໄດ້ລຸກມາກິນເຂົ້າອີກເດ້ ເຂົາເຈົ້າເອີ້ນມາກິນເຂົ້າກໍບໍ່ໄດ້ໄປ. ຕອນນີ້ຫາກັນແລ້ວວຽກ ແລ້ວວຽກກໍຈຶ່ງມາກິນເຂົ້າ ຊິມາກິນຕົ້ມເຝີນີ້ ເຝີທີ່ FC ສົ່ງມາໃຫ້ນີ້ພີ່ນ້ອງ. ສົ່ງມາຕັ້ງວ່າສີ່ຖົງໃຫຍ່ໆ ແບບນີ້ເລີຍ ແບບນີ້ ເພິ່ນພາມາ FC ກໍຮູ້ເນາະວ່າມັກກິນ ເພິ່ນກໍເລີຍວ່າຝາກມາໃຫ້ ເຫັນມັກກິນຫຼາຍ. ແລ້ວກໍມື້ຄືນນີ້ທີມງານເຮົາກໍຊີມແຕ່ມື້ຄືນນີ້ ຜູ້ໃດມາແຕ່ບຸນແລ້ວກໍຊີມ. ທີ່ຈິງວ່າຊິເອົາໄປກິນຢູ່ບຸນ ແຕ່ວ່າຢ້ານມັນຫຍຸ້ງຍາກ ເພາະວ່າໄປແລ້ວເຮົາຊິບໍ່ມີເວລາຫັ້ນນະ ກໍເລີຍວ່າບໍ່ໄດ້ເອົາໄປ. ມາແລ້ວເພິ່ນກໍຊີມ ແຕ່ວ່າມື້ນີ້ຫັ້ນນະ ທີມງານກະຄືແມ່ນ້ອງນິວໄປສວນ ໄປສວນເພິ່ນກະຖືໄປຊີມນຳເດ້ພີ່ນ້ອງ. ທິບກະຊິມາຊີມເບິ່ງວ່າເປັນຈັ່ງໃດ. ເພິ່ນກໍຈະມີເຄື່ອງມາໃຫ້ຈັ່ງຊີ້ ເສັ້ນກ໋ວຍຕຽວ ແລ້ວກໍມີ ຊິແຊ່ເສັ້ນໄວ້ ແລ້ວກໍຊິໄປເກັບຜັກມາກິນກ່ອນ. ມີດກໍບໍ່ເຂົ້າ. ລອງຖົງໜຶ່ງກ່ອນພີ່ນ້ອງ. ອຸ້ຍ ຕົກແລ້ວ. ຄັນແບບວ່າບໍ່ພໍແລ້ວຈຶ່ງຕື່ມອີກ. ແຕ່ວ່າທິມນະມັກໃສ່ເຄື່ອງປຸງນຳຫຼັງເດ້. ດຽວຊິເອົານ້ຳມາໃສ່. ນ້ຳພີ່ນ້ອງ ຖອກໃສ່ຈັ່ງຊີ້ເລີຍ ທັນໃຈດີ. ແຕ່ວ່າທິບວ່າຖົງໜຶ່ງຊິອີ່ມບໍ່ເນາະ? ຊອງຊະ. ປາໃຫຍ່ກ່ອນທ້ອງພຸ້ນຈ້ະ ແຕ່ວ່າໃສ່ໄວ້ດີກວ່າ ຊອງນີ້ ແຊ່ລົງໄປເລີຍ. ແຕ່ວ່ານ້ຳນີ້ຄືບໍ່ຢາກຮ້ອນປານໃດ. ທິບຊິແຊ່ໄວ້ຈັ່ງຊີ້ ແລ້ວກະຊິໄປເກັບຜັກກ່ອນພີ່ນ້ອງ. ຢູ່ບ້ານທິບຕອນນີ້ກໍເລີ່ມລົມໆມາອີກແລ້ວພີ່ນ້ອງ. ແຕ່ວ່າມີແດດຢູ່. ຫິວເຂົ້າຢ່າງແຮງເລີຍຕອນນີ້. ເດັດຜັກສະຫຼັດໄປກິນພີ່ນ້ອງ. ແຕ່ປູກມື້ນີ້ບໍ່ທັນໄດ້ເດັດກິນຈັກເທື່ອເດ້ນີ້. ສະຫຼັດ ມື້ນີ້ບໍ່ໄດ້ຫົດ ເພາະວ່າມື້ນີ້ຕື່ນສາຍ. ຕົ້ນພໍດີກິນເລີຍເດ້ນີ້. ອູ້ ມື້ໜ້າບໍ່ໄດ້ເຮັດອັນນັ້ນກິນ ພັນໝ້ຽງພັນຫຍັງກິນຫັ້ນນະພີ່ນ້ອງ. ສະຫຼັດງາມໆ ອ່ອນໆເລີຍເດ້ນີ້. ກຳລັງໃຫຍ່ພໍດີເລີຍ. ຟອງນ້ຳກໍງາມໆ ທິບຕັດມັນ ມັນກໍແຕກໃໝ່. ຜັກຕົ້ນນີ້ ບາງຕົ້ນນະທີ່ຫົດຫຼາຍໂພດ ກໍຈົນວ່າເຂັ້ມ ຢາກໃຫ້ງາມຫຼາຍ. ແຕ່ວ່າກົກນີ້ໄດ້ເດັດຕະຫຼອດເດ້ນີ້ພີ່ນ້ອງ. ມັນບໍ່ໄດ້ມີຜັກກັບເດ້ ກໍເລີຍເອົາຜັກອັນນີ້ໄປກັບ. ກິນໝີ່ກິນເຝີເດ້ ຄັນບໍ່ມີຜັກກັບນີ້ບໍ່ຢາກແລ້ວເດ້ພີ່ນ້ອງ ແບບມັນຄືວ່າຂາດອີ່ສັງນີ້ແຫຼະ. ຜັກທິບຫາກະແຕກ ແຕ່ກໍເກັບຕະຫຼອດ. ສະຫຼັດບ່ອນນີ້ກໍງາມໆ. ໝໍ້ມັນເຂົ້າຢູ່ໝ້ຽງເດີນີ້ພີ່ນ້ອງ. ນນີ້ ເປີດເບິ່ງຊິ. ໂອ້ ເສັ້ນນີ້ເນາະ ກັບຜັກ ຜັກມາ ມີຜັກ ແລ້ວກະມີກະປິ ແຕ່ວ່າບໍ່ມີໝາກເຜັດ ແຕ່ວ່າຖ້າກິນໝາກເຜັດໜ້າຈະກະເພາະຂຶ້ນທັນທີເລີຍທິບຕອນນີ້. ເສັ້ນເປັນຕາແຊບແທ້ ເສັ້ນຟູໆ ເສັ້ນຟູໆ ພີ່ນ້ອງ ຄືຊິນຸ້ມຄັກຂະໜາດເລີຍ. ມາໃສ່ເຄື່ອງປຸງກັນບາດນີ້. ມີຫຍັງ? ໂອ້ ອັນນີ້ເຄື່ອງປຸງ. ໂທຖາມແມ່ນ້ອງນິວຢູ່ວ່າເປັນຈັ່ງໃດຊິມ ໂທຫາຫຼານ ມື້ນີ້ຫຼານໄປສວນ ຕື່ນເຊົ້າມາແລ້ວເຂົາເຈົ້າຫັ້ນຕົ້ມບອນ ຕົ້ມອັນນາໃຫ້ໝູ່ ແລ້ວກໍໄປສວນນະພີ່ນ້ອງ ນ້ອງເຂີຍນະ ນ້ອງເຂີຍກັບນ້ອງສາວ ຕົ້ມຈອກໃຫ້ໝູ່ເພິ່ນ ນ້ອງຊາຍຄືກັນ ນ້ອງຊາຍກັບນ້ອງໃພ້ກະ ເຂົາເຈົ້າໄປສົ່ງເຄື່ອງ ໄລ່ເຄື່ອງ ວ່າໄດ້ຫຼືຫຼຸບ ໂຕໃດແບບມັນເຫຼືອກະເອົາໄປຄືນຮ້ານເຂົາເຈົ້າຫັ້ນນະພີ່ນ້ອງ ເຮົາເອົາມາກ່ອນ ແລ້ວກະໄລ່ເງິນກັນ ມັນກະຈ່າຍ. ແຕ່ວ່າທິບຫັ້ນນອນ ທິບບໍ່ຮູ້ເມື່ອຫຍັງ ເຂົາເຈົ້າມາເອີ້ນກິນເຂົ້າກະບໍ່ໄປ ບໍ່ໄດ້ໄປ ນອນ ແຕ່ວ່າກະບໍ່ໄດ້ນອນນະ ແບບເຮັດວຽກ ແຕ່ວ່າເຮັດວຽກຢູ່ໃນບ່ອນນອນ. ແຊບເລີຍ ສອງຫໍ່ພີ່ນ້ອງ ຢ້ານບໍ່ອີ່ມເດ້ ຈັກກະຕາຊິໃຫຍ່ກ່ອນທ້ອງ. ຮູ້ສຶກວ່າກົມໆດີເດ້ ແຕ່ໃສ່ໝາກເຜັດຕື່ມບໍ່ ແຕ່ກະເຜັດຢູ່ເດ້ ຖົງດຽວກະເຜັດຢູ່. ນ້ຳຊຸບກະຊິເປັນຈັ່ງຊີ້. ແຊບເດ້ພີ່ນ້ອງ ເຂົາເອີ້ນວ່າກ໋ວຍຕຽວ ໄດ້ອ່ານ ກ໋ວຍຕຽວເຮືອເດ້ບໍ່ ຄືວ່າ ຄົນລາວນີ້ມັກແທ້ໆ ກະປິພີ່ນ້ອງ ໄດ້ກະປິແລ້ວ. ປາດ ຜັກ ທິບແຮງມັກກິນຜັກຊ້ຳ ເກັບອັນນີ້ມາໜ້ອຍໜຶ່ງ ຫອມປ້ອມ ຢາກໝົດແລ້ວແຫຼະ ກຳລັງຫວ່ານໃໝ່ ກຳລັງອອກໄດ້ຂໍ້ມືໜຶ່ງ. ເສັ້ນນຸ້ມໆ ຮ້ອນ. ຄລິບນີ້ທິບກະຖ່າຍຫຼາຍມື້ແລ້ວພີ່ນ້ອງ ຖ່າຍຫຼັງຈາກທີ່ວ່າໄປງານບຸນບ້ານໜອງຜື ຫຼືວ່າໄປລົງວົງດົນຕີຄັ້ງລ່າສຸດຫັ້ນນະພີ່ນ້ອງ ແລ້ວກະມາຖ່າຍຄລິບນີ້. ແຕ່ວ່າຄລິບນີ້ຫາທິບຖ່າຍອີກໜ່ວຍໜຶ່ງ ໂທລະສັບມີສາມເຄື່ອງ ແລະທິບກະບໍ່ຈື່ວ່າທິບໄດ້ຖ່າຍຄລິບນີ້ໄວ້ ທິບກະເລີຍບໍ່ໄດ້ຕັດລົງຫັ້ນນະພີ່ນ້ອງ. ເຊິ່ງທິບໄປຕອບຄອມເມັນຈາກຄລິບກ່ອນ ແລະທິບກະເຫັນມີບາງຄອມເມັນທີ່ເພິ່ນຖາມມາວ່າ ຈ່າຍເຄິ່ງຄ່າແມ່ນຫຍັງຫັ້ນນະ. ລອງມາອ່ານນຳກັນເບິ່ງອີກຄັ້ງໜຶ່ງພີ່ນ້ອງ. ຄຳນີ້ຄວາມໝາຍວ່າອະໄລ? ຈ້າງເຄິ່ງຄ່າ ຂາຍເບຍ ອ່ານແລ້ວຕີຄວາມໝາຍໄມ່ຖືກ. ທິບຂໍອະນຸຍາດຕອບຄອມເມັນນີ້ເນາະ. ຄຳວ່າຈ່າຍເຄິ່ງຄ່າ ກໍຄືຈ່າຍເຄິ່ງລາຄາທີ່ທາງວົງດົນຕີຮຽກຮ້ອງໄປ. ຄືສົມມຸດວ່າທາງນາຍບ້ານໜອງຜືໂທມານ້ອງຊາຍວ່າຢາກໄດ້ວົງດົນຕີລາຄາເທົ່າໃດ, ສົມມຸດວ່ານ້ອງຊາຍຕອບໄປວ່າ 3 ລ້ານ, ແຕ່ທາງບ້ານນີ້ບໍ່ຢາກຈ່າຍຮອດ 3 ລ້ານ, ເພິ່ນກໍເລີຍວ່າ ຊິຂໍຈ່າຍລ້ານຫ້າໄດ້ບໍ່ ແລະກະທີ່ເຫຼືອຫັ້ນຊຸມເຈົ້າຂາຍເບຍເອົາເອງ ໄດ້ເທົ່າໃດກໍເປັນຂອງຊຸມເຈົ້າໝົດ ບໍ່ໄດ້ຈ່າຍໃຫ້ບ້ານ. ປະມານນີ້ ເຂົາເອີ້ນວ່າຈ່າຍເຄິ່ງຄ່າ. ສ່ວນລາຄາວົງດົນຕີນີ້ນະພີ່ນ້ອງ ມັນກະອີງຕາມວ່າໃກ້ໄກ ເອົາເຕັມວົງບໍ່ ຫຼືວ່າເອົາແຕ່ຄີບອດບໍ່ ເອົາແຕ່ນັກຮ້ອງບໍ່ ຈັ່ງຊີ້ນະ ລາຄາມັນກະຊິແຕກຕ່າງກັນອອກໄປ. ປົກກະຕິແຕ່ກ່ອນເວລາທີ່ຈະຈ້າງວົງດົນຕີມາລົງຫັ້ນນະ ກໍຄືຕ້ອງຈ້າງເຕັມລາຄາທີ່ທາງເຈົ້າຂອງວົງສະເໜີໄປ, ແຕ່ວ່າປັດຈຸບັນນີ້ຫັ້ນນະ ສ່ວນຫຼາຍເຂົາເຈົ້າຢາກຂໍຈ່າຍເຄິ່ງໜຶ່ງ ສ່ວນເຄິ່ງໜຶ່ງໃຫ້ຂາຍເບຍເອງ. ແຕ່ວ່າມັນກໍມີຄວາມສ່ຽງຫັ້ນນະພີ່ນ້ອງ ວ່າຊິຫຼຸບຫຼືຊິໄດ້ ຄືທີ່ໄດ້ຕັ້ງຫົວຂໍ້ໄປໃນຄລິບຫັ້ນແຫຼະ. ເຊິ່ງດຽວນີ້ຫັ້ນນະພີ່ນ້ອງ ການສ້າງສັນຫັ້ນກໍບໍ່ຄືແຕ່ກ່ອນ. ເວລາມີບຸນມີສິນນີ້ນະ ຫຼືວ່າມີງານ ມີວົງດົນຕີຫັ້ນນະ ຄົນຈະເຂົ້າກິນເຫຼົ້າກິນເບຍຢູ່ໃນວົງໄດ໋. ແຕ່ວ່າຕ່າງໃດ໋ ປັດຈຸບັນນີ້ ເດັກນ້ອຍຫັ້ນນະ ເຂົາເຈົ້າກະກິນເປັນປະຈຳ ບໍ່ວ່າຈະມີງານບຸນຫຼືບໍ່ມີ ຄືເຂົາເຈົ້າກະກິນຕັ້ງວົງຢູ່ເຮືອນຢູ່ຊານ. ເຫັນບໍ່ ທີ່ວ່າເກັບເຄື່ອງຂຶ້ນມາຈາກວັດອອກມານະ ກະຊິມີວົງໜຶ່ງທີ່ເຂົາເຈົ້າກິນເຫຼົ້າກິນເບຍ ແລ້ວກະເປີດຕູ້ຢູ່ ຈະເປັນແບບນັ້ນ. ສະໄໝນີ້ຫັ້ນນະ ຄົນບໍ່ຄ່ອຍເຂົ້າວົງປານໃດ. ສະນັ້ນມັນກໍມີຄວາມສ່ຽງເວລາທີ່ເຮົາຫັ້ນນະ ຕ່ຂາຍເບຍເອົາເອງ. ສ່ວນຫຼາຍຄົນທີ່ເຂົ້າໄປນັ່ງວົງ ຄືມື້ທີ່ວ່າເຮົາໄປລົງຫັ້ນ ກໍຄືສ່ວນຫຼາຍຈະເປັນຜູ້ທີ່ວ່າມີຄວາມຮັບຜິດຊອບໃນການຈ້າງວົງດົນຕີໄປ ຄືຕ້ອງມາສະໜັບສະໜູນ. ສ່ວນຫຼາຍກໍຊິເປັນຄະນະບ້ານ ນາຍບ້ານ ຫຼືວ່າຜູ້ທີ່ມີອາຍຸສູງຫັ້ນແຫຼະພີ່ນ້ອງ. ແຕ່ວ່າເຂົາເຈົ້າກໍສະໜັບສະໜູນເລັກນ້ອຍ. ຄືມື້ງານທີ່ວ່ານ້ອງໄປລົງນີ້ກໍ ລາຄາທີ່ເພິ່ນຈ່າຍມາກໍຄືລ້ານຫ້າ ເຊິ່ງປະມານ 2,180 ບາດ. ມີນັກຮ້ອງຢູ່ສາມຄົນ ກໍຄືນ້ອງໄອ ອ້າຍອອກ ແລ້ວກະອ້າຍຄອນ ແລ້ວກະມີໂຄສົກຄົນໜຶ່ງທີ່ຮ້ອງເພງນຳ ກໍເປັນສີ່ ແລ້ວກະມີນ້ອງຊາຍກັບນ້ອງເຂີຍ ແລ້ວກະມີແມ່ນິຊາ. ພີ່ນ້ອງວ່າມີຈັກຄົນແລ້ວ? ແລະມື້ນັ້ນທີ່ວ່າຂາຍເບຍໄດ້ກໍຄືມີແຕ່ສີ່ແກັດ. ພີ່ນ້ອງຄິດວ່າກຳໄລຕໍ່ແກັດຊິປະມານເທົ່າໃດ? ເຊິ່ງທິບກໍຍັງບໍ່ໄດ້ຖາມນ້ອງໄພ້ເລີຍວ່າ ສະຫຼຸບແລ້ວຂາດທຶນຫຼືໄດ້ກຳໄລ. ແຕ່ວ່າທິບວ່າໜ້າຈະຂາດທຶນຫຼາຍກວ່າ ເພາະວ່າລ້ານຫ້າ ປະມານ 2,000 ກວ່າບາດນີ້ກະ ນັກຮ້ອງກັບທີມງານບັກຫຼາຍໆຄົນແຫຼະ ຂາຍເບຍໄດ້ແຕ່ສີ່ແກັດ ຕົ້ນທຶນກໍຢູ່ໃນຫັ້ນ ຂະໜົມຂະໜົມກໍເລັກນ້ອຍນະພີ່ນ້ອງ. ພີ່ນ້ອງຄິດວ່າກຳໄລຫຼືຂາດທຶນ? ແລະກະມີບາງຄອມເມັນທີ່ເພິ່ນຄອມເມັນວ່າຄຸ້ມຄ່າຢູ່ບໍ່? ສຳລັບທິບເບິ່ງແລ້ວ ທິບວ່າບໍ່ຄຸ້ມຄ່ານະ. ຖ້າສົມມຸດວ່າເຈັບປ່ວຍມາ ເງິນທີ່ໄດ້ມາຫັ້ນ ມາຮັກສາຕົວເອງກໍບໍ່ພໍ. ຮູ້ສຶກວ່າງານທີ່ນ້ອງຊາຍນ້ອງເຂີຍເຮັດນີ້ເປັນງານທີ່ໜັກຫຼາຍ ແລ້ວກະຄືຄອນວອຍນີ້ກະໄດ້ເງິນບໍ່ໄດ້ຫຼາຍເດ້ພີ່ນ້ອງ ໄດ້ໜ້ອຍກວ່ານັກຮ້ອງ ໄດ້ໜ້າຈະປະມານ 200-300 ບາດນີ້ແຫຼະ ບໍ່ໄດ້ໄດ້ຫຼາຍເດ້. ແຕ່ວ່າງານມັນໜັກໆ ແຕ່ວ່າວົງດົນຕີນີ້ກໍຖືວ່າເປັນວົງນ້ອງໃໝ່ທີ່ວ່າຍັງບໍ່ໄດ້ມີຄົນຮູ້ຈັກຫຼາຍນະພີ່ນ້ອງ. ເພິ່ນກໍເລີຍວ່າພະຍາຍາມອອກງານເພື່ອທີ່ຈະໃຫ້ຄົນຮູ້ຈັກນັ້ນແຫຼະພີ່ນ້ອງ. ອັນນີ້ກໍເປັນວົງດົນຕີນ້ອງໃໝ່ FC ທາງຝັ່ງລາວ ຖ້າຢາກໄດ້ວົງດົນຕີກໍສະໜັບສະໜູນແດ່ເດີ. ນັກຮ້ອງນີ້ເກົ່າແລ້ວພີ່ນ້ອງ ແຕ່ວ່າວົງດົນຕີໃໝ່ ແຕ່ກະນ້ອງໄອນີ້ກະເປັນນັກຮ້ອງນ້ອງໃໝ່ ກຳລັງສຽງໃສ ໜ້າຟັງ. ທິບກໍວ່າມ່ວນຢູ່ເດ້ພີ່ນ້ອງ ພີ່ນ້ອງວ່າຄືກັນບໍ່? ກັບມາເວົ້າການຄຸ້ມຄ່າຫຼືບໍ່ຫັ້ນນະພີ່ນ້ອງ ອີກເທື່ອໜຶ່ງ ນ້ຳມັນລົດທິບຫັ້ນຍັງບໍ່ໄດ້ໄລ່ເດ້ຫະ ນ້ຳມັນລົດສອງຄັນພຸ້ນເດ້ ເພາະວ່າຄັນໜຶ່ງຫັ້ນນະຂົນຕູ້ ອີກຄັນໜຶ່ງຂົນເຄື່ອງຂາຍ. ແຕ່ລະງານຫັ້ນນະ ກໍຄືຕ້ອງໃຊ້ລົດສອງຄັນ ກັບລາຍຮັບທີ່ປະມານ 2,000 ປາຍກວ່າບາດ ຂົນຕູ້ຂຶ້ນລົງ. ຂະໜາດເບິ່ງແຕ່ຕອນຂົນຂຶ້ນໄດ໋ພີ່ນ້ອງ ຍັງບໍ່ເຫັນຕອນຂົນລົງ ຕອນຂົນຂຶ້ນແຕ່ເຮືອນ ແລ້ວກໍຕອນຕິດຕັ້ງອີກ ກວ່າຊິແລ້ວ ຄືໃຊ້ເວລາໃນການຕິດຕັ້ງຈາກທ່ຽງຫາຄ່ຳເລີຍໄດ໋ ຈັ່ງແລ້ວວົງດົນຕີ ເຖິງວ່ານ້ອຍໆຈັ່ງຊີ້ນະ. ຜູ້ໃດຢາກສະໜັບສະໜູນ ສະໜັບສະໜູນໄດ້ເດີພີ່ນ້ອງ ໃຫ້ກຳລັງໃຈວົງດົນຕີນ້ອງໃໝ່ ໜຸ່ມໄຊຍະລິນ ຈາກນາມສະກຸນຂອງຄອບຄົວທິບ ຕົວແທນຂອງພໍ່ ຫຼືວ່າລະລຶກເຖິງພໍ່ທີ່ວ່າຈາກໄປແລ້ວ. ຕອນແຕ່ກີ້ຫາຊື່ວົງກໍບໍ່ມີ ນຶກກໍບໍ່ອອກວ່າຊິຕັ້ງຈັ່ງໃດ ທິບກໍເລີຍວ່າ ເອ ຢາກໃຫ້ອີ່ຫຍັງທີ່ມັນກ່ຽວກັບຄອບຄົວເຮົາເດ້ຫັ້ນນະ ກໍເລີຍວ່າ ເອີ ຄິດຮອດພໍ່ເນາະ ກໍເລີຍວ່າໃສ່ໜຸ່ມໄຊຍະລິນຫັ້ນເດ້. ນ້ອງຊາຍວ່າຕັ້ງແຕ່ປ່ຽນຊື່ ເອີຍ ຕັ້ງແຕ່ຕັ້ງຊື່ວົງມານີ້ ໜຸ່ມໄຊຍະລິນ ຮູ້ສຶກວ່າງານເຂົ້າເລີຍໆ. ມື້ນີ້ກະເພິ່ນໄປຕໍ່ອີກແລ້ວເດ້ພີ່ນ້ອງ. ມື້ນີ້ກະຫຼາຍມື້ແລ້ວເນາະ ຈາກມື້ທີ່ຖ່າຍຄລິບນີ້ພີ່ນ້ອງ ເພິ່ນກະໄປອີກແລ້ວນ້ອງຊາຍ. ແຕ່ວ່າງານນີ້ເປັນງານເປີດເພງຢູ່ງານດອງຊື່ໆ ເອົາແຕ່ຕູ້ໄປ ແຕ່ບໍ່ໄດ້ເອົາໄປເຕັມວົງຫັ້ນນະພີ່ນ້ອງ. ເພິ່ນຢາກໄດ້ຕູ້ໄປເປີດຢູ່ທາງບ້ານນາກອຍພຸ້ນລະພີ່ນ້ອງ ພີ່ນ້ອງຈ້າງ ລາຄາຖືກຄືກັນນີ້ກະໄດ້ ຈ້ຳພື້ນເລີຍ. ຜັກຍັງຢູ່ພີ່ນ້ອງ ແຊບຫຼາຍເດີ. ຄລິບນີ້ກະຖ່າຍໄວ້ຫຼາຍມື້ແລ້ວແຫຼະພີ່ນ້ອງ ຕັ້ງແຕ່ມື້ທີ່ກັບມາຈາກງານບຸນພຸ້ນ ແຕ່ວ່າທິບກະລືມລົງ ມາຕອບໃຫ້ພ້ອມເນາະ ສຳລັບ FC ທີ່ວ່າຄອມເມັນມາ. ສຳລັບທິບ ທິບຄິດວ່າບໍ່ຄຸ້ມຄ່າ ເພາະວ່າມັນລາຍຈ່າຍຫຼາຍຫັ້ນນະພີ່ນ້ອງ ທີມງານກະຫຼາຍອີກ ແລ້ວກະເປັນວຽກໜັກອີກຫັ້ນນະ. ພີ່ນ້ອງຄິດວ່າຄຸ້ມຄ່າຫຼືບໍ່ພີ່ນ້ອງ? ສຳລັບລາຍລະອຽດທີ່ທິບວ່າມາກະປະມານນີ້ພີ່ນ້ອງ. ທິບຫັ້ນໃຫ້ນ້ອງຊາຍຮັບແຕ່ຈ້າງເຕັມ ແຕ່ວ່າເພິ່ນບໍ່ວ່າຈັ່ງໃດ ເພິ່ນກະໄປຂອງເພິ່ນແຫຼະພີ່ນ້ອງ. ຊ່ວງນີ້ມີຫຍັງຮັບໄປກ່ອນ ໂປຣໂມດວົງໄປ ເພິ່ນວ່າຈັ່ງຊັ້ນພີ່ນ້ອງ. ສຳລັບຄລິບນີ້ທິບກະຊິຈົບໄວ້ພຽງເທົ່ານີ້ເດີພີ່ນ້ອງ. ມາຕອບໃຫ້ແລ້ວສຳລັບຄອມເມັນທີ່ FC ຖາມມາ. ເຈີກັນໃໝ່ໃນຄລິບໜ້າເດີພີ່ນ້ອງ. ແລ້ວກະຂອບຄຸນຫຼາຍໆສຳລັບ FC ຈາກຝັ່ງໄທທີ່ວ່າຝາກກ໋ວຍຕຽວມາໃຫ້ ເປັນຂອງຝາກທີ່ຕົງໃຈສຸດໆ ເພາະວ່າບ້ານທິບນີ້ມັກກິນເສັ້ນ. ຜູ້ໃດກິນເພິ່ນກໍວ່າແຊບໄດ໋. ແມ່ນ້ອງນິວກໍກິນວ່າແຊບ ແມ່ນິຊາ ແລ້ວກໍເອົາພາກັນກິນຫັ້ນນະ ກິນໝົດຫຼາຍແລ້ວເດ້ຕອນນີ້. ມື້ນີ້ທິບກໍກິນອີກ ໄປ ຫຼັງຈາກຖ່າຍຄລິບນີ້ ແລ້ວກໍຖ່າຍ ມື້ນີ້ບໍ່ໄດ້ຖ່າຍ ແຕ່ວ່າກິນອີກ. ຂອບຄຸນຫຼາຍໆເດີ ແລະເສື້ອກໍງາມໆ ມື້ໜ້າທີ່ຊິຖ່າຍໃສ່ຄລິບ ຊິໃສ່ຖ່າຍຄລິບໃຫ້ເບິ່ງເດີ. ເຈີກັນໃໝ່ໃນຄລິບຕໍ່ໄປພີ່ນ້ອງ ສະບາຍດີ.